ເບິ່ງເດີ ໂທດເດີພີ່ນ້ອງເອີຍ ຕຸ່ມຫຍັງອັນນີ້ເນາະ ຄືເປັນແນວນີ້ນີ້ ແຕ່ເຫິງນະບໍ່ນີ້? ດົນຈັ່ງກະ ເປັນຜູ້ຊາຍ ແລ້ວນີ້ ສີ່ຄົນນີ້ກະ ໂດຍ ນ້ອງສັກແລ້ວ ສັກຢາຄຸມແລ້ວບໍ່? ສັກຢາຄຸມແລ້ວ ຮຽບຮ້ອຍແລ້ວເນາະ ຮຽບຮ້ອຍ ທຸກຍາກ ລ້ຽງລູກບໍ່ໄດ້ ຕົວນີ້ເນາະ ໂອເຄ ຊັ້ນມັນຍັງວ່າຢາກເບິ່ງລູກນຳ ລູກໄວ້ຕະໄນ ເກະນຸດຖ່າຍຕັງກອງ ປະລະ ປະລູກໄວ້ຕະໄນ ປະແຍ່ງປະ ອາເຈືອງວັດຮ້າຍ ບັດຊຽງບໍ່ຫຼັງແນ່ເນາະ ເຮົາກະຖືເຂົ້າຖືນ້ຳໄປກິນຢູ່ພຸ້ນເລີຍບໍ່? ບໍ່ໄດ້ຖືເຂົ້າ ເອົ້າ ເປັນແນວໃດ ບໍ່ມີເຂົ້າ ບໍ່ໄດ້ຖື ໃນມີແລ້ວເຂົ້າຖື ເອົາ ບັດນີ້ມີ ລູກນະ ພໍແລ້ວບັດນີ້ເດີ ພໍ ເອົາຫຼາຍລູກນັ້ນ ນ້ອງສັກຢາຄຸມແລ້ວ ມີ ເນາະ ແດດຄັກແດດແທ້ວ່າແທ້ເດ້ນີ້ ຕາເວັນຊິຕົກດິນແລ້ວກໍຍັງແສບບີໆນີ້ເນາະ ໂອ້ຍ ພີ່ນ້ອງເອີຍ ບໍ່ວ່າໄປທາງໃດ ຂຶ້ນທາງໃດຊ່ວງນີ້ນີ້ ກ້ວຍນີ້ອາລະວາດໜັກ ບໍ່ໄດ້ແຕກຕ່າງກັບເຫັດປວກ ອາລະວາດຂ້າງທາງ ເປັນຫຍັງຈັ່ງວ່າຈັ່ງຊັ້ນພີ່ນ້ອງເອີຍ ເພາະວ່າຊ່ວງນີ້ນັ້ນ ກ້ວຍບໍ່ເປັນລາຄາ ລາຄາລົງຫຼາຍ ຈາກພີ້ແຫຼະພີ່ນ້ອງເອີຍ ຂຶ້ນມາ ຕົກປຸລົງມາເຫຼືອປະມານຫວີໜຶ່ງ ລາຄາກັນຊິເວົ້າກັນເນາະ ມັນກາຍເຖິງເຄິ່ງເທົ່າເຄິ່ງເລີຍລະເນາະ ເພາະວ່າແຕ່ກ່ອນນີ້ເຮົາຂີ່ລົດໄປນຳຖະໜົນຫົນທາງນີ້ ກ້ວຍນີ້ສ່ວນໜ້ອຍໄດ໋ ຊິໄດ້ເຫັນເຂົາເຈົ້າວາງຂາຍນີ້ພີ່ນ້ອງເອີຍ ສ່ວນໜ້ອຍໄດ໋ ປະມານອາທິດໜຶ່ງມານີ້ ກ້ວຍນີ້ວາງໄວ້ນີ້ຈົນເນົ່າຈົນເປື່ອຍ ຈົນເບິ່ງນີ້ ອັນນີ້ກະ ໂອ້ ອັນນີ້ກ້ວຍເຂົາເຈົ້າມາວາງຂາຍພີ່ນ້ອງ ມັນເປື່ອຍຖິ້ມຈົນວ່າເຂົາເຈົ້າບໍ່ຮູ້ວ່າຊິເຮັດແນວໃດນະພີ່ນ້ອງ ແບບວ່າກິນກໍກິນ ມັນກໍກິນບໍ່ໄຫວເລີຍ ມາຂາຍກໍບໍ່ມີຄົນຊື້ ຊື້ກໍມັນກໍຖືກບາດນີ້ເນາະ ຄົນຊື້ກໍແທບຈະບໍ່ຊື້ເລີຍຊະ ເອົາງ່າຍໆຊະເນາະ ລາຄາກໍເທົ່າໃດເກາະເຈືອງຕອນນີ້ ໂລເທົ່າໃດ? ໂລ 600 ໂລລະ 600 ພີ່ນ້ອງ ມື້ວານມື້ກ່ອນນີ້ຍັງໂລລະ 800 ຢູ່ເນາະ ໂດຍ ໂລລະ 600 ກີບ ເຄືອໜຶ່ງນີ້ຊິໄດ້ຢູ່ປະມານ 5000 ກີບເນາະ ຫຼືວ່າ 10000 ຊະ ເຕັມທີ່ນີ້ຊິໄດ້ຢູ່ປະມານ 14 15 ບາດ ເປັນເງິນໄທພີ່ນ້ອງເອີຍ ຕໍ່ເຄືອອັນນີ້ໄດ໋ນີ້ ນີ້ເບິ່ງ ເປື່ອຍໄປເລີຍນີ້ ບໍ່ມີໃຜຊື້ນີ້ ເບິ່ງແດ່ ໄປຊິຫຼາຍຄັກ ໂອ້ຍ ສັດພີ່ນ້ອງເອີຍ ອັນນີ້ກໍວາງຢູ່ນີ້ນະ ປະມານສີ່ຫ້າມື້ແລ້ວ ບໍ່ຊຽງເຫັນຢູ່ນີ້ນະ ແລ້ວກໍໂຊນທາງໜ້າພຸ້ນກໍເປື່ອຍຖິ້ມເບິດແຫຼະ ຂຶ້ນໄປທາງນັ້ນອີກ ເປື່ອຍເບິດແຫຼະ ບໍ່ມີໃຜຊື້ເນາະ ເອົາ ເຮັດຈັ່ງໃດຊະພີ່ນ້ອງເອີຍ ສູ້ໆນຳກັນເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ມື້ນີ້ເຮົາມາເປີດຕົວຢູ່ທີ່ກ້ວຍພີ່ນ້ອງເນາະ ກ້ວຍຢູ່ຂ້າງທາງນີ້ແຫຼະພີ່ນ້ອງ ກຳລັງວ່າຊິເຂົ້າໄປພຸ້ນແຫຼະເນາະ ເຂດຂອງທາງແມ່ລູກສີ່ ທີ່ທາງເຈືອງພາໄປມື້ນັ້ນແຫຼະພີ່ນ້ອງ ເປັນເຂດຂອງທາງສາວນາເນາະ ຫຼືວ່າທາງນ້ອງນາ ທີ່ວ່າລາວນຳ ຖືວ່າສຸດໆແລ້ວພີ່ນ້ອງ ອາຫານການກິນ ເຂົ້ານ້ຳຊ້ຳປາ ຜູ້ເປັນເມຍ ແລ້ວກໍຮັບພາລະໜັກຫຼາຍເນາະພີ່ນ້ອງເນາະ ບໍ່ເປັນຫຍັງເນາະ ມື້ນີ້ທາງບໍ່ຊຽງມີອີກກຳລັງໃຈໜຶ່ງເນາະ ຈາກທາງອ້າຍໄພທິບຢູ່ສະໝຸດປາການເນາະ ທາງອ້າຍເພິ່ນໄດ້ຮັບໄດ້ຊົມຄລິບ ແລ້ວກໍຢາກຮ່ວມທຳບຸນກັບຄອບຄົວຂອງທາງນ້ອງນາເນາະພີ່ນ້ອງເນາະ ເພາະວ່າມີເຂົ້າສານ ແລ້ວກະແນວຢູ່ແນວກິນທີ່ທາງບໍ່ຊຽງໄປສະໜັບສະໜູນຊື້ຊ່ອຍຢູ່ບ້ານຂອງທ້າວບຸນຄົງມື້ນີ້ແຫຼະພີ່ນ້ອງເນາະ ເອົາ ມີແຕ່ວ່າເຮົາຊິໄປເບິ່ງນຳກັນມື້ນີ້ພີ່ນ້ອງເນາະ ລູກເຕົ້າລາວຊິຢູ່ເຕັມເຮືອນເຕັມຊານຫຼືບໍ່ເນາະ ລູກລາວສີ່ຄົນ ຫົວພຽງຫົວ ໂອ້ຍ ພີ່ນ້ອງເອີຍ ຖ້າວ່າລູກລາວຢູ່ນີ້ກໍຊິຍາກຢູ່ແຫຼະຈັກໜ້ອຍເນາະ ກໍຕ້ອງລະມັດລະວັງແດ່ ຖ້າວ່າບໍ່ຢູ່ກໍວ່າກັນໄປພີ່ນ້ອງເນາະ ໄປຫັ້ນແຫຼະພີ່ນ້ອງເນາະ ກໍຂອບມຸກຂອບໃຈ ຂອບຄຸນຂອບຄຸນທາງພີ່ໄພທິບຫຼາຍໆເດີເນາະ ຢູ່ທາງສະໝຸດປາການເນາະ ຈາກຝັ່ງໄທເນາະ ທີ່ໄດ້ມອບໝາຍມອບງານໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະພີ່ນ້ອງເນາະ ໄປເນາະ ດຽວເຮົາເຂົ້າໄປເບິ່ງໄປຊົມນຳກັນບໍ່ ຫຼືວ່າຊິເອົາເຂົ້າໄປເລີຍບໍ່ ຫຼືວ່າຈັ່ງໃດ ເພາະວ່າລົດໃຫຍ່ນີ້ເຮົາເຂົ້າໄປບໍ່ໄດ້ແລ້ວພີ່ນ້ອງ ລໍ້ລາວມີບໍ່ເຈືອງ? ບໍ່ມີ ເຮັດໃຫ້ເຮົາແບກໄປເລີຍບໍ່ຊະ? ໂດຍ ໃຊ້ລົດຈັກເອົາ ໃສ່ລົດຈັກເຈົ້າບໍ່? ໂດຍ. ໄດ້ບໍ່? ເຂົ້າໄປພຸ້ນກ່ອນ. ເຮົາເຂົ້າໄປຖາມລາວກ່ອນກໍໄດ້ເນາະ. ໂດຍ. ຄັນວ່າເຮົາເຂົ້າໄປ ຢ້ານວ່າລາວອັນນີ້ເນາະ. ດຽວໄປຖາມທີ່ໄປທີ່ມາກ່ອນຊະ ພີ່ນ້ອງເອີຍ. ໄປ ໄປ ເອົາແຫຼະ ໄປ ດຽວສະຕັອບແລ້ວໄປຕໍ່ກັນຢູ່ພຸ້ນກໍໄດ້ ເຮືອນ. ຖືວ່າບ້ານເວີຍ ສະບາຍດີ. ກະຢ່າງໜຶ່ງເກີນ. ໂອ້ ມື້ນີ້ຄືໜ້າຕາຄືກ້ຽງກ້ອຍແທ້ມື້ນີ້ເນາະ. ເປັນແນວໃດນີ້ເນາະ? ເອົາ ຢູ່ດີມີແຮງ ສະບາຍດີເນາະ ຍາມຄ່ຳຍາມແລງ. ປ້າ ແມ່ນຜູ້ນີ້ບໍ່ທີ່ວ່າເປັນຕຸ່ມນະ? ໂດຍ. ເອົາ ຄົນລະຄົນບໍ່ເຈືອງ? ຄືກັນແທ້ກັບຜູ້ນັ່ງມື້ນັ້ນ. ຜູ້ນັ່ງຄືນອນ. ເອົາ ຜູ້ນັ່ງຫັ້ນນອນ. ໂດຍ. ແມ່ນ ຜູ້ນີ້ແຫຼະເປັນຕຸ່ມ. ໂອ້ ເບິ່ງເດີ ໂທດເດີພີ່ນ້ອງ. ຕຸ່ມຫຍັງອັນນີ້ເນາະ ຄືເປັນແນວນີ້ນີ້ ແຕ່ເຫິງນະບໍ່ນີ້? ດົນຈົນກະ ເປັນຜູ້ຊາຍນີ້ ເດືອນໜຶ່ງ. ໄດ້ເດືອນໜຶ່ງແລ້ວ. ຄືວ່າຄ້າຍໆ ຄືກັນເນາະ ກັບຜູ້ນັ້ນເນາະ. ເປັນແຕ່ຄັນແທ້ນີ້ເນາະ. ເບິ່ງເດີ ໂທດເດີ ຜູ້ຊຽງໄມກ່ອນ. ໂອ້ ມື້ນີ້ໄດ້ໃສ່ເສື້ອອັນນັ້ນນະເນາະ. ພີ່ນ້ອງເອີຍ ເມືອແຕ່ໄຮ່. ມາແຕ່ໄຮ່ບໍ່? ໂດຍ. ມາແຕ່ໄຮ່ແຕ່ສວນ ໄປເສຍຫຍ້າມັນຄືເກົ່າເນາະ. ໂດຍ. ຍັງຫຼາຍຢູ່ບໍ່? ຍັງຫຼາຍຫຍ້າ. ເຮັດເຈີ 11 ໂມງເມືອ ບໍ່ມີເຂົ້າລ້ຽງລູກແນ່. ລູກກໍກຳລັງຢູ່ກຳລັງກິນຊ້ຳເນາະ. ກຳລັງດູແລຍາກ ຄັນຊິເວົ້າກັບພີ່ນ້ອງ ເວົ້າຫຼາຍກະບໍ່ໄດ້ອີກເນາະ. ໂດຍ. ບໍ່ໄດ້ທາຢາທາຫຍັງໄດ້ບໍ່ນີ້? ບໍ່ ບໍ່ມີເງິນຊື້ ບໍ່ຮູ້. ອ້າວ ກ່ຽວກັບອາກາດຮ້ອນ ຫຼືວ່າຕ້ອງແພ້ຫຍັງສັກຢ່າງແນ່ນອນ ໄດ້ເບິ່ງຕຸ່ມເບິ່ງຫຍັງເນາະ. ໄຫ້ນີ້ເຈັບ. ຄັນເນາະ. ຄັນ ຄັນນັ້ນ ໄຫ້ນີ້. ເອົາ ກະຜູ້ນ້ອຍນີ້ ລູກສາວຫຼ້າລ່າສຸດຜູ້ນີ້ເນາະ? ບໍ່ ຜູ້ນັ້ນບໍ່? ນອນແນ່. ໂດຍ. ຜູ້ນີ້ຄົນທີສາມບໍ່? ໂດຍ. ລູກກົກນັ້ນ ອັນນ້ອງ ອັນຜູ້ໃຫຍ່ຫັ້ນເນາະ. ເອື້ອຍເປັນໄປຫາໜໍ່ໄມ້. ໄປຫາໜໍ່ໄມ້ຜູ້ນັ້ນເນາະ. ຜູ້ທະເປັນເນີນະ. ໂດຍ ໂດຍ ເນາະ ມື້ອື່ນກໍໄປຢູ່ບໍ່? ໄປເສຍຫຍ້າ? ໂດຍ. ເຈົ້າໄປກັບໃຜອັນນັ້ນນະ? ເຮົາແນ່ໄປ. ໄປກັບໃຜໄປເສຍຫຍ້າ? ກັບຜົວບໍ່? ຜົວເຮັດວຽກຜົວ. ແຕ່ວ່າໄປເສຍຫຍ້າຢູ່ພຸ້ນນະ ບໍ່ໄດ້ໄປບໍ່? ບໍ່. ອໍ ມີແຕ່ເຈົ້າໄປຄົນດຽວຊັ້ນບໍ່? ໂດຍ. ເອົາ ບາງເທື່ອບາງທີອາດຈະໄດ້ບຸກໄປເບິ່ງສວນເດີ. ໂດຍ. ວ່າຢາກເຫັນພີ່ນ້ອງ ຄັນວ່ານັ້ນກະເບິ່ງວັນເວລາຫັ້ນແຫຼະເນາະ. ໂດຍ. ກະຊິທາງອາເຈືອງຄືເກົ່າຫັ້ນແຫຼະ ພາໄປພີ່ນ້ອງເອີຍ. ຄັນວ່າທາງນ້ອງເພິ່ນວ່າງເນາະ. ນ້ອງເພິ່ນບໍ່ວ່າງກໍຈັ່ງວ່າກັນ. ທາງນ້ອງນາໄດ໋ພີ່ນ້ອງເອີຍ ຄັນຊິເວົ້ານ້ອງນາ. ໂດຍ. 25 ປີເນາະ. ໂດຍ. ອາຍຸລາວ 25 ປີ ລູກສີ່ຄົນ ລູກນີ້ຫົວປີທ້າຍປີເດີຊັ້ນບໍ່? ໂດຍ. ຍັງຊິເອົາອີກຢູ່ບໍ່ນີ້? ບໍ່ ຍັງທຸກຍາກ. ພໍຊະເນາະ. ໂດຍ. ບໍ່ໄຫວແລ້ວນີ້ ສີ່ຄົນນີ້ກະ. ໂດຍ. ນ້ອງສັກແລ້ວ. ສັກຢາຄຸມແລ້ວບໍ່? ສັກຢາຄຸມແລ້ວ. ຮຽບຮ້ອຍແລ້ວເນາະ. ຮຽບຮ້ອຍ. ທຸກຍາກ ລ້ຽງລູກບໍ່ໄດ້. ດີແລ້ວ ເພາະວ່າມີຫຼາຍກໍທຸກຫຼາຍເນາະ. ໂດຍ. ຄືຈັ່ງຊີ້ແຫຼະນີ້ ໄຫ້. ໂອ້ຍ ພີ່ນ້ອງເອີຍ ລະວັງຍາກເນາະ. ໂດຍ. ດີແລ້ວ ສັກຢາຄຸມແລ້ວກໍມີແຕ່ດູແລເພິ່ນໃຫຍ່ບາດນີ້ເນາະ. ໂດຍ. ເອົາ ສຳລັບມື້ນີ້ ທາງບໍ່ແຊງມີເຂົ້າເດີ. ໂດຍ. ມີເຂົ້າສານເນາະ. ໂດຍ. ມາມອບໃຫ້ ແລ້ວກະນີ້ຢູ່ໃນກິນນຳ ພີ່ນ້ອງເອີຍ ເບິ່ງນຳກັນເນາະ. ໂດຍ. ແຕ່ກ່ອນອື່ນນີ້ ໃດໆ ບາດນີ້ເນາະ ເພາະວ່າທາງຊັ້ນກໍມີແຕ່ເຈົ້າຍ່າງນະໄປຫິ້ວເອົາເນາະ ອັນນັ້ນກໍເຮົາຈັ່ງອັນນີ້ເດີ. ໂດຍ. ມີແຕ່ວ່າເຊິ່ງຢາກລົບກວນບອກທາງນ້ອງໆເພິ່ນນີ້ ອອກໄປໝ່ອງເຂດຈາກເຮືອນໃຫ້ເບິດໃຫ້ແດ່ ເພາະວ່າເວລາເຮົາຖ່າຍຄລິບນີ້ ຖ້າເຫັນເດັກນ້ອຍນີ້ ຫຼືວ່າຖອດເສື້ອຖອດຫຍັງນີ້ ມັນຊິຜິດກົດ ແລ້ວກະມັນເປັນຫຍັງມານີ້ ມັນຍາກ ພີ່ນ້ອງ ຄືເຮົາຮູ້ກັນນັ້ນແຫຼະ. ບອກທາງນ້ອງໆເພິ່ນໄປພຸ້ນ ລູກເອີຍ ເດີ ຍາຍລູກເອີຍ ເນາະ ຕອນອັດ ເດີ ພາກັນເມືອຫຼິ້ນພຸ້ນກ່ອນເດີ ອອກມາກໍຢ່າເດີ ລູກເອີຍ ອາຍໄມ່ເອົາໝູ່ເຮົາ ຈັ່ງມາ. ມັນມີແຕ່ຖອດເສື້ອຜ້າໜ້າແພເດັກນ້ອຍເພິ່ນ ຢູ່ບ້ານເພິ່ນນີ້ ພີ່ນ້ອງ ບໍ່ໄດ້ອາຍເດ້ ນັກເລງເດ້ ບ້ານນີ້ນີ້ ເຂົາເຈົ້າຖອດເສື້ອໃສ່ກັນໂລດໄດ໋. ຢູ່ບ້ານບໍ່ຊຽງນີ້ ໂອ້ຍ ໃສ່ເສື້ອເທົ່າໃດ ປິດຕາເທົ່າໃດ ຍັງ ຊ່າງວ່າຍັງບໍ່ປິດ. ຢູ່ພີ້ນີ້ເຂົາເຈົ້າຖອດເສື້ອຜ້າໜ້າແພນີ້ ຍ່າງໃສ່ກັນເລີຍ ນັກເລງຢູ່ພີ້ນີ້. ບໍ່ໄຫວແລ້ວນີ້ ພີ່ນ້ອງເນາະ. ໄປຊະ ຍ່າງໄປພຸ້ນລະ ໄປລົດ ໂດຍ ລົດບໍ່ເຊີງຈອດຢູ່ພຸ້ນເນາະ. ຫາກະມາບໍ່ເຈົ້າ? ຮະ? ມັນມາແຕ່ອັນເສຍຫຍ້ານະ. ໂດຍ. ໂອ້ ໂອ້ ຫ່ານເນາະ ຫ່ານຫວຽດ. ນ້ຳໜອງນີ້ລ້ຽງປານີ້ນັ້ນນະ ແຕ່ວ່າມັນຢາກຂຸ້ນເນາະ ມັນຊິບໍ່ປານໃດດອກພີ່ນ້ອງເອີຍ. ລ້ຽງປາລ້ຽງກິນລ້ຽງຫຍັງ ມັນຄືນ້ຳຄືຂຸ້ນຄືຫຍັງແບບນັ້ນຊ້ຳ. ຢອກເໝາະກັບເລີຍ. ເນາະ ລໍ້ໃຜຊະນີ້? ຢືມລໍ້ນີ້ເປັນຫຍັງ? ລໍ້ຫວຽດ. ໃສ່ລໍ້ບໍ່ເຮົາເຈືອງ? ຮະ? ຫາກລໍ້ໜັກເນາະ. ຂາຍຜົມແນ່ແຕ່ກີ້ ຊື້ເຂົ້າກິນ. ໝົດຂາຍແລ້ວຜົມນະ. ຂາຍຜົມ? ໝົດຂາຍແລ້ວ. ໃຊ້ຫັນດັງມາຢູ່ຫະ? ໝົດຂາຍແລ້ວ. ແຕ່ກີ້ຜົມເຈົ້າລົກບໍ່? ແມ່ນ. ໂອ້ ຈົນຕົກຮອດພີ້. ໂດຍ. ຜົມຫ້ຽນເລີຍບາດນີ້. ເນາະ ກະເຄີຍຕັດຜົມຂາຍເນາະ. ໂດຍ. ຊື້ເຂົ້າກິນພີ່ນ້ອງເອີຍ. ຊື້ເຂົ້າກິນ. ຄັນຊິເວົ້າກໍຍ້ອນໄປປະມານປີສອງປີທີ່ແລ້ວ ກໍຄືນ້ອງອອນຫັ້ນລະເນາະ. ນ້ອງອອນກໍຕັດຜົມແລ້ວຂາຍໃຫ້ຫວຽດນະ ຊື້ເຂົ້າມາລ້ຽງລູກລ້ຽງເຕົ້າ ບໍ່ພໍກັນເນາະ. ໄປເນາະ ມາເອົາເຂົ້າພີ່ນ້ອງເອີຍ. ໂອ້ຍເນາະ ໜັກເດ້ນີ້ບາດນີ້. ເລີຍບໍ່ ຄືເດົາ ໃຫ້ເດົາຊິເລີຍ ຈູ້ໄປບໍ່ ແບກໄດ້ບໍ່? ແບກ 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 ອ້າຍ ຈູ້ ຈູ້ ຈູ້ໄປລູກ ໄປກ່ອນ ລູກ ໄປກ່ອນ ແກນອນນຳງົວ ລູກໄປແຍ່ງລູກເດີ. ເຕະນັ້ນໄປ ວ່າກັນ ໄປແລ້ວບໍ່? ເອົາບ່ອນເສື້ອບໍ່ໃສ່ເດ້ ມັນອັນນີ້ພີ່ນ້ອງ. ໄປຕື່ນແລ້ວ. ໂອເຄ ເອົາ ອັນນີ້ສອບໃຫຍ່ແລ້ວພີ່ນ້ອງ. ເອົາ ນ້ອງນາ ຈັບເອົາ. ເອົາແຮະຢອງນະ. ແລະ ອັນນີ້ກະ ດຽວເດີ ຢູ່ໃນ ອັນກີ້ກະຊິເອົາແນະນຳນັ້ນລະ ຕັ້ງເອົາຊັ້ນ ກັນເອົາຊັ້ນ. ອັນນີ້ເຈົ້າຫິ້ວເອົາເດີ. ໂດຍ. ຕົວນີ້ເນາະ. ໂອເຄ ຊັ້ນມັນຈະວ່າຢາກເບິ່ງລູກນຳ. ໂດຍ. ເຫັນຢູ່ໄດ້ເຈືອງເຮົາເຂົ້າ ແບກໄດ້ບໍ່? ແບກ. ຮະ? ແບກ ແບກໄດ້ບໍ່? ຂອບໃຈເດີພໍ່ແມ່ເອີຍ. ໂດຍໆ ດຽວລົບກວນທາງອາເຈືອງຄືເກົ່າຊະພີ່ນ້ອງ. ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ສະບາຍດີ. ວ່າພຸ້ນລະ ດຽວຈັ່ງມາຕໍ່ກັນຢູ່ເຮືອນເນາະ. ລະດຽວ ແຍະຄຸຍ ໂອ້ ເນາະ. ໄປ ປາຈູຍຶດແຊມ. ຮະ? ມັນເປັນແບບອັນນີ້ແດ່ຈັກໜ້ອຍພີ່ນ້ອງ ເດັກນ້ອຍຫຼາຍ ແຊມຕຳເອົາ ລະວັງ. ລູກໄວ້ຕະໄນເກະນຸດທາຍຕັງກອງ ປະລະ ປະລູກໄວ້ຕະໄນປະແຍງປະ. ອາເຈືອງວັດຮ້າຍ ບັດຊຽງບໍ່ຫຼັງແນ່ເນາະ ໝູ່ເລົ່າຕັ້ງແຕ່ ເຂົາກໍເລີຍຊ້ຳສ່ຽວພີ່ນ້ອງ. ດຽວໂຍບແກະລົງເກະຕັ້ງແຕ່ ໄປເບິ່ງເດີ. ເພັນໄດ້ແຊມລູກໄວ້ມາປະກະດຽວໂຍບເອົາຕັງກອງປະລະ. 50 ໂລພີ່ນ້ອງ ໜັກຢູ່ເດ້ເນາະ. ໄວລຸ້ນຍັງເຍີງ. ເອົາຈຸໄວ້ມາ ສະກັດລະຊັ້ນ ນີ້ແຫຼະເນາະ ເຮືອນເຮົາກະ ດ່າງກະເຈິງແນ່ ດ່າງກະເຈິງ. ອໍ ເອົາບໍ່ໄດ້ຂຶ້ນເທິງເດີບໍ່ເຈືອງ? ເທິງລົດໄປຫຍັງ ມັນຢູ່ຊານຫັ້ນກໍໄດ້ ໝ່ອງເກົ່າເຮົາແຫຼະໄປ. ພີ້ໆ ມາເທິງພີ້ມາ ມັນຈັ່ງບໍ່ອັນນັ້ນ. ນີ້ໂຍນໄວ້ນີ້ ມັນຢາກມືດນີ້ວ່າຍຸງຫຼາຍເດ້. ແກະໄວ້ ຂອບໃຈເວີຍ. ປະໄດ້ແຊມລູກເວີຍປະ. ເຮັດດຶງແບບຍາວໆນະ ຈະຕຽງນະ ກວງຊີ້ນະ. ເຮີ້ຍ ຮະ? ເຢີລະ ເຢີ ໄດ້ ໄດ້ ແມ່ນເຂົາກວງເອົາ ກວງເອົາ ເວລາມັນຈຶ່ງມີຄົນນັ່ງເລີຍ. ໄປໄວ້ ມວຍໄວ້ຈ້າ. ຫັ້ນແຫຼະ ໄປ ບາດນີ້ ດຽວໃຫ້ລາວ ໄປ ຂຶ້ນມາເທິງພີ້ບາດນີ້. ເອົາລາວຂຶ້ນມາເທິງ ລາວເຢິງແທ້ແຕ່ຫຼຽວກ່ອນ. ເຮີ້ຍ ດຶງຈອມຈະໄດ້ເຕັມກົວແນ່ ເອົາ ພີ່ນ້ອງ ແປັບໜຶ່ງເນາະ ໂອເຄ ເອົາເນາະ ເບິດແລ້ວເນາະ ເຄື່ອງຂອງເຮົາເນາະ ໂດຍ ເບິດ ເບິ່ງກ່ອນພີ່ນ້ອງ ເລືອກເລື່ອງໄປ ໂທ້ເນາະ ເອົາ ເວີຍ ເລືອກແລ້ວມີກະວົວເວີຍ ເລືອກເວີຍ ເອົາ ຢູ່ໃນພີ້ເນາະ ເອົາ ກະນີ້ແຫຼະ ຍັງພີ້ ແມ່ນຫຍັງ ຍັງໄຂ່ ຢ່າຫຼອກ ບໍ່ເປັນຫຍັງ ໄຂ່ຢູ່ໃນກະຢ່າຫຼອກ ອັນ ມີປາກະປ໋ອງຫັ້ນແຫຼະພີ່ນ້ອງ ຄືເຮົາຊື້ຢູ່ເຮືອນທາງບ່າວບຸນຄົງຫັ້ນແຫຼະເນາະ ທີ່ເຮົາເຫັນນຳກັນຫັ້ນແຫຼະ ອັນນີ້ກະນີ້ແຫຼະເນາະ ເອົາ ເຂົ້ານີ້ກະ 50 ກິໂລ ໂດຍ ຊິໄດ້ຢູ່ຈັກເດືອນນີ້? ຄາດວ່າແຕ່ເກົ່າ ຄາກິນແຕ່ເກົ່າ ເນາະ ກິນນະ ຮອດຊ່ຳເດືອນໜຶ່ງ ເດືອນໜຶ່ງບໍ່? ເອົາ ເດືອນລະສອບໜຶ່ງກະທຳມະດາຊະເນາະ ໂດຍ ກະໂອເຄຢູ່ເດ້ຊະພີ່ນ້ອງ ຄັນວ່າສອບ ເອົາແກະໃຫ້ລູກເຈົ້າກິນໂລດ ໂອ້ຍ ເອົາ ພີ່ນ້ອງເອີຍ ເຮັດແນວໃດຊະນີ້ເນາະ ມັນບໍ່ຫັກບໍ່ນີ້? ບໍ່ ບໍ່ຮູ້ແທ້ອ້າຍເອີຍ ເນາະ ຊານລາວ ເຮົາເຮັດເອງນະ ຈົນວ່າເຫັດຈົນອອກ ເຮັດເອງ ເພາະອັນນີ້ເຮັດເອງຢູ່ ອັນບໍ່ຊຽງວ່າເຫັດຈົນອອກຫັ້ນນະ ໂດຍ ເຫັດຄອນບໍ່ເຂົາເຈົ້າ ກິນແທ້ເຫັດ ມາຢູ່ໃນບໍ່ໄດ້ສະອາດ ຈະກິນບໍ່ໄດ້ ໂດຍ ແຕ່ວ່າກໍບໍ່ກ້າກິນປານໃດແລ້ວພີ່ນ້ອງເອີຍເນາະ ມັນຢູ່ຊານ ໂອ້ຍ ຢາກນັ່ງຍາກແທ້ນີ້ ໂອເຄ ເອົາ ລູກປະອ້າຍ ກໍຊິນີ້ໄດ້ພີ່ນ້ອງ ລູກລາວຫຼາຍໂລດ ມັນຈັກແນວໃດເນາະ ມັນຢາກວຸ່ນວາຍແດ່ຈັກໜ້ອຍ ເປີດສະຕັອບແດ່ຈັກໜ້ອຍກິນນີ້ກະ ແລະເນາະ ມີແຕ່ເຂົ້ານີ້ເດີມາມອບໃຫ້ ອັນນີ້ກໍບໍ່ແມ່ນເຂົ້າທາງບໍ່ຊຽງດອກ ທາງຜູ້ໃຫຍ່ໃຈບຸນເນາະ ໂດຍ ເພິ່ນຢາກຊົດຊ່ອຍ ເພິ່ນເຫັນແລ້ວເພິ່ນຢາກຊ່ອຍລູກເຈົ້າ ອັນນີ້ເດັກນ້ອຍເນາະ ໂດຍ ກະ ອັນນັ້ນດີໃຈນຳຢູ່ບໍ່? ດີໃຈ ດີໃຈເອີຍອ້າຍເອີຍ ນ້ອງນະບໍ່ມີໄດ້ເຂົ້າ ມື້ກໍອຶດໆເຂົ້ານະ ດີໃຈ ມີເອີຍ ໄປໃຫ້ສັກຢາ ສັກຢາ ໂດຍ ອັນວ່າເຈົ້າໄປເສຍຫຍ້າຢູ່ພຸ້ນ ກະຖືເຂົ້າຖືນ້ຳໄປກິນຢູ່ພຸ້ນເລີຍບໍ່? ບໍ່ໄດ້ຖືເຂົ້າ ເອົ້າ ເປັນຈັ່ງໃດ ບໍ່ມີເຂົ້າ ບໍ່ໄດ້ຖື ໃນມີແລ້ວເຂົ້າຖື ອໍ ບັດນີ້ມີແລ້ວກະຊິເອົາເຂົ້າໄປກິນຢູ່ພຸ້ນເລີຍບັດນີ້ເນາະ ໂດຍ ເອົ້າ ບໍ່ຖືເຂົ້ານະ ຊິກິນຢູ່ໃສຊັ້ນ? ກິນກ້ວຍ ກິນກ້ວຍ ກິນກ້ວຍແທນເຂົ້າ ຫຼາຍກ້ວຍຢູ່ພີ້ ຢູ່ສວນ ສວນເຂົ້າ ໄດ້ກ້ວຍຫຼາຍຢູ່ເນາະ ເຈືອງເນາະ ບໍ່ໄດ້ ຄັນບໍ່ມີ ແຕ່ວ່າກ້ວຍນີ້ກິນກໍດີໄດ໋ ເພາະວ່າມັນຊິໄດ້ເປັນລະບົບຂັບຖ່າຍ ກິນກ້ວຍໄດ້ກໍດີຄືກັນເນາະ ລູກເນາະ ກັບພີ່ນ້ອງເນາະ ເບິ່ງຕາຈົນນັ້ນເນາະ ໂດຍ ໂພດດີໆ ທຸກຍາກລູກນະ ພໍແລ້ວບັດນີ້ເດີ ພໍ ເອົາຫຼາຍລູກນັ້ນ ນ້ອງສັກຢາຄຸມແລ້ວ ມີຫຼາຍກໍຍາກຫັ້ນແຫຼະ ຈັ່ງຊີ້ແຫຼະນີ້ເນາະ ເບິ່ງໜ້າ ໂດຍ ເບິ່ງຫຼັງຢູ່ ໂອ້ຍ ແຮງແຫຼະພີ່ນ້ອງເອີຍ ແຕ່ກ່ອນຍ້ອນໄປໃນປະມານ 1 ປີ ປີທີ່ແລ້ວນີ້ ທັງບ່າວບຸນ ບ່າວຈັນ ເພິ່ນເຄີຍມາຊ່ອຍເຫຼືອເບື້ອງຕົ້ນເຈົ້າຢູ່ບໍ່? ບ່າວບຸນຊ່ອຍ ບ່າວບຸນສາລະວັນບໍ່? ໂດຍ ສອງສາມມື້ ສອງສາມເທື່ອແລ້ວ ແຕ່ຊ່ວງພຸ້ນບໍ່? ແຕ່ຊ່ວງອັນນ່າ ເຂດຂອງທາງບ່າວນ້ອຍທີ່ລາວເປັນລົມຊັກພຸ້ນບໍ່? ແຕ່ຊ່ວງນັ້ນພຸ້ນບໍ່? ມັນຈອນໄປນີ້ຕຣາງ ແຕ່ເຮົານ້ອຍໄອ້ ໂດຍ ແມ່ນບໍ່? ໂດຍ ໂອ້ ປີປາຍແລ້ວຊະເນາະ ແມ່ນແລ້ວຊະ ເພາະວ່າທາງພີ່ນ້ອງ FC ເພິ່ນຄອມເມັນມາບອກນະ ແຕ່ວ່າບໍ່ຊຽງນີ້ບໍ່ໄດ້ເຄີຍເຂົ້າມາຫາເຈົ້າຈັກເທື່ອ ໂດຍ ກໍໄດ້ຮັບຮູ້ຈາກທາງພີ່ນ້ອງ FC ປ້າດຸງຫັ້ນແຫຼະ ພີ່ນ້ອງທີ່ເພິ່ນບອກກ່າວ ກໍເລີຍຢາກຖາມຫັ້ນນະ ໂດຍ ກະເນາະ ເຮັດຈັ່ງໃດພີ່ນ້ອງ ບ້ານເມືອງເຮົາມັນ ການຢູ່ການກິນເນາະ ໜຶ່ງມາກະນີ້ແຫຼະ ຖ້າບໍ່ເຕັມທີ່ດຽວກະບໍ່ພໍຢູ່ພໍກິນ ຊ່ອຍກັນໄດ້ອັນໃດກໍຊ່ອຍກັນໄປເນາະ ອັນນີ້ກະທາງອ້າຍເພິ່ນກໍຢູ່ຝັ່ງໄທພຸ້ນເດ້ນີ້ ໂດຍ ຢູ່ປະເທດໄທພຸ້ນພີ່ນ້ອງ ແຕ່ວ່າເພິ່ນກໍເປັນ ໂດຍ FC ສາຍບຸນເນາະ ເພິ່ນກໍຕິດຕາມມາດົນນານ ໂດຍ ເພິ່ນຢາກຊ່ອຍ ແຫຼະພີ່ນ້ອງເອີຍ ເພາະວ່າມັນກໍຊ່ອຍມາຫຼາຍ ມື້ນີ້ກໍຈະເປັນອີກເທື່ອໜຶ່ງເນາະ ອ່ະ ເບິ່ງກ່ອນ ອັນນີ້ເງິນບໍ່ຊຽງບໍ່ໄດ້ຊື້ເບິດພີ່ນ້ອງ ເພາະວ່າ ຊື້ເຄື່ອງກະເບິດໄປ 1 ລ້ານກັບ 40 ປາຍພັນນີ້ແຫຼະພີ່ນ້ອງເນາະ 40 ປາຍພັນກີບເນາະ. ບັດນີ້ກະເຫຼືອຈາກຊື້ເຄື່ອງຂອງນີ້ແຫຼະ ເພາະບໍ່ຊຽງບໍ່ໄດ້ຊື້ເບິດ ເພາະວ່າຢາກເອົາມອບເງິນໄວ້ໃຫ້ຕິດກະໂຕເຈົ້າແດ່ເນາະ. ແລ້ວກະມີແຕ່ວ່າມີຫຍັງເຈົ້າກະຊື້ກິນເດີ. ໂດຍ ຊື້ອາຫານກິນ. ຊື້ອາຫານກິນເນາະ ລູກເຕົ້າ ປະມານນັ້ນແຫຼະພີ່ນ້ອງ. ເອົາ ນ້ອງນາເດີ ນົບມືເອົາເດີ. ໂດຍ ແວ່ນມາ. ໂອເຄ ນົບມືນຳໝໍແຊງ ແລ້ວກະນັ່ງລົງກ່ອນລູກ ໃຫ້ລູກເຈົ້ານັ່ງລົງກ່ອນ ລູກເຈົ້າ ລູກນັ່ງລົງກ່ອນ. ກູລະ ກູບັນນີ້ນັ້ນ. ຫັນກ້ອງມາບັດນີ້. ໂອເຄ ເອົາລະຊັ້ນ ເອົາ. ຂອບໃຈເດີພໍ່ແມ່ເອີຍ ໂດຍ ຊ່ວຍລູກມີເຂົ້າກິນ ລູກທຸກຍາກ ຂອບໃຈເດີ ຢູ່ດີມີແຮງ ໂດຍ ພໍ່ແມ່ເອີຍ. ເອົາເນາະ ອັນນີ້ກະເປັນຂອງທາງອ້າຍໄພທິບເນາະ ອ້າຍໄພທິບ ໂດຍ ຢູ່ສະໝຸດປາການເດີ. ເອົາ ອັນນີ້ເງິນເຈົ້າ ເອົາເກັບໄວ້ເດີ. ໂດຍ ຂອບໃຈເດີອ້າຍເອີຍ. ໂດຍ ໂດຍ ໄປ ບັດນີ້ກະຕາມນັ້ນແຫຼະພີ່ນ້ອງ ຖ້າວ່າມີວັນເວລາ ດຽວຊິບຸກໄປເບິ່ງສວນປູກເຂົ້າຢູ່ດອກເນາະ ໂດຍ ວ່າເຈົ້າເຮັດວຽກເຮັດງານນີ້ມັນເປັນແບບໃດເນາະ ໂດຍ ຢາກໃຫ້ທາງພີ່ນ້ອງ FC ປ້າລຸງ ທາງມັນກໍຢູ່ໃນທາງມັນ. ເອົາເກັບໄວ້ ມັນຊິຂາດ. ເອີຍລະ ແມ່ຢອງໄວ້ກ່ອນ ບຽດນາວໄວ້. ແມ່ລູກກໍໄຫ້ແຫຼະ ງອນແຕ່ເດີ ເຂົ້າຕີມັນນີ້ ມັນໄຫ້ ແມ່ລູກຫຼາຍເນາະ. ນາຈົນໄຫ້ລະ ແມ່ຊື່ເປັນງົວມີແລ້ວ ເຈີປະກິນຂະໜົມມື້ອື່ນ. ເອົາ ຫັ້ນແຫຼະເນາະ ອັນນີ້ກະມີເກືອ ໂດຍ ປາແດກ ແປ້ງນົວຢູ່ນີ້ເດີ ເດີ. ຈັດແຈງເອົາເດ້ບາດນີ້ເດີນ້ອງເດີ. ໂດຍ ແລະຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນພຸ້ນແຫຼະພີ່ນ້ອງ ຈັ່ງໃດກໍຊິບຸກໄປເບິ່ງນຳກັນ ຖ້າມີວັນເວລາ. ໄປ ບໍ່ຊຽງກັບທາງອາເຈືອງເມືອກ່ອນໄດ໋ບາດນີ້ເດີ. ເອົາ ສະບາຍດີທາງອັນອ້າຍເພິ່ນແຫຼະເນາະ. ສະບາຍດີເດີອ້າຍເອີຍ ເຈືອງເອີຍ. ເອົາ ເອົາໃຫ້ ສະບາຍດີພໍ່ແມ່ເອີຍ ພີ່ນ້ອງ FC ເນາະ. ໂດຍ ໄປພີ່ນ້ອງເນາະ ມີແຕ່ວ່າ ໂອ້ຍ ເອົາບາດນີ້ເນາະ ເຈາະດາວເທື່ອເອົາ ເບິ່ງ ອັນນ່າ ໃຫ້ເບິ່ງນຳແຕ່ຕະດາວ. ເອົາໄມ້ມາໃຫ້ອ້າຍແດ່ ເອົາໄມ້ເບິ່ງເດີ ໄມ້ ໂອເຄເນາະ. ເອົາແລ້ວ ຈັດແຈງເດີນ້ອງເດີ. ເອີຍເນາະ ໄປພີ່ນ້ອງເອີຍ. ເອົາລະເຄີຍເຍົາ ເອົາເຍົານະ ຮຽງລະວຽທາງແມ່ຫຳ. ໄປເນາະ ນີ້ພີ່ນ້ອງເອີຍ ຍ່າງມາພີ້ກ່ອນ. ແຕ່ກ່ອນນີ້ເຮົາກໍເຄີຍເຂົ້າມາຊ່ວຍເຫຼືອຢູ່ເນາະ ເບື້ອງຕົ້ນກໍມີກ່ອງເສື້ອຜ້າໜ້າແພຢູ່ເບື້ອງເຮືອນລາວ. ອັນນີ້ເຮືອນທາງອັນພໍ່ກັບແມ່ນ້ອງລຽນເດ້ ແຕ່ວ່ານ້ອງລຽນນີ້ມີຄອບຄົວແລ້ວ. ເປັນນາຍບ່າວ. ເປັນອັນນ່າ ນ້າບ່າວເຈົ້າບໍ່ເຈີ? ເຮືອນນ້າບ່າວເຈົ້າບໍ່ນີ້ນະ? ໂດຍ ນ້າບ່າວແທ້. ໂອ້ ລາວບໍ່ ລາວນະ? ແມ່ນ ລາວ ເມື່ອແຕ່ຄືນກວຍ. ໂອ້ ເບິ່ງ ມາເບິ່ງໃກ້ໆນີ້ ຊິບໍ່ຫັກນັ້ນບໍ່ນີ້ ຫຼືວ່າມີອີກຫຼັງໜຶ່ງຢູ່ບໍ່? ບໍ່ມີ ມີແຕ່ຫຼັງ ມີແຕ່ຫຼັງນີ້ບໍ່? ຫຼັງດຽວນີ້ບໍ່ ເຮືອນນະ? ພຸ້ນ ຫຼັງຕົວພຸ້ນ ຕອນຍັງນ້ອງຂອງນ້ອງລຽນຢູ່ ຍັງເປັນສາວ. ຫຼັງກະຕູບນັ້ນນ້ອງລຽນເນາະ ເຫັນຢູ່ນ້ອງລຽນນະພີ່ນ້ອງ ແຕ່ວ່າລາວບໍ່ຢູ່ແລ້ວ ລາວໄປຢູ່ບ້ານຜົວດຽວນີ້ນະ. ແຕ່ວ່າອັນນີ້ນະ ເຮືອນນ້າບ່າວຂອງທາງອາເຈືອງ ສ່ວນນ້ອງລຽນນີ້ລາວມັດເອົາ ເອົາເບິ່ງແດ່ນີ້ ໄປເຖິງເສົາລາວນີ້ກໍແມ່ນບໍ່? ແມ່ນ ມີຢູ່ເສົາ ແຕ່ວ່າ ໂອ້ ບໍ່ຄ່ອຍມີເງິນປານໃດ ກະຢູ່ແບບນີ້ແຫຼະລະ. ແບບວ່າລາວເຮັດອາຊີບຫຍັງຊັ້ນນີ້ອາຈານ? ຂຶ້ນກ້ວຍ ແລ້ວກະເຮັດໄຮ່. ຖ້າໄດ້ພໍແຕ່ໄດ້ພໍແຕ່ກິນເນາະ ແຕ່ວ່າເຮືອນນະບໍ່ໄດ້ເນາະ. ບາດນີ້ອັນດິນນີ້ເດ້ຊະ ຂອງໃຜຊະລາວຢູ່ນີ້? ຂອງລາວເອງ. ດິນລາວເອງເລີຍບໍ່? ໂອ້ຍ ໜັກດີເນາະ. ລາວຢູ່ນຳກັນຈັກຄົນຕອນນີ້ນະ? ຕອນນີ້ຫ້າຄົນ. ຫ້າຄົນບໍ່? ແມ່ນ ຫ້າ. ໂອ້ ໜັກທີ່ສຸດໃນໝູ່ບ້ານແລ້ວພີ່ນ້ອງ ຫຼັງນີ້ນີ້. ແມ່ນ ຫຼັງທີ່ນີ້ໜັກ. ຫຼັງນີ້ນີ້ສຸດທີ່ສຸດແລ້ວ ແຕ່ວ່າທາງທີມງານເຮົາບໍ່ໄດ້ໄປເຂົ້າມາ ແຕ່ມີກໍເຫັນທາງບໍດີເຂົ້າມາຢູ່ ທາງບໍດີ ແຕ່ວ່າກໍນີ້ແຫຼະພີ່ນ້ອງ ມັນກໍຂຶ້ນຢູ່ກັບພີ່ນ້ອງທາງ FC ເຮົາເນາະ. ໂອ້ ອີ ນີ້ ປູ້ ເນາະ ໄປຊະຫັ້ນລະພີ່ນ້ອງ ເຮັດຈັ່ງໃດ ມີແຕ່ວ່າກະຖ້າວັນເວລາຈັ່ງມາຢ້ຽມຢາມຖາມຂ່າວເບິ່ງນຳກັນເນາະ. ມື້ນີ້ກະມາເປັນສະພານບຸນໃຫ້ທາງພີ່ໄພທິບເນາະ ຢູ່ສະໝຸດປາການເດີເນາະ ກະໄດ້ມອບຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ລາວກະດີອົກດີໃຈພີ່ນ້ອງເນາະ ກະຍິນດີນຳເນາະ ທາງຄອບຄົວລາວພີ່ນ້ອງເອີຍເນາະ. ກະຂອບມຸກຂອບໃຈທາງນຳພີ່ນຳຫຼາຍໆເນາະ ຢູ່ທາງຝັ່ງໄທເນາະ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບເດີເນາະ. ກິນຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ຄວາມສຳເລັດເນາະ ຕະຫຼອດປີ ແລະ ຕະຫຼອດໄປ ແລ້ວກະພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເດີເນາະ ສາທຸເນາະ. ໄປ ເອົາລະພີ່ນ້ອງເອີຍ ຈັ່ງຖ້າມີວັນເວລາຈັ່ງໄປຢ້ຽມຢາມຕາມຂ່າວນຳກັນ ເບິ່ງໝ່ອງລາວເຮັດວຽກເຮັດງານຕາມທີ່ເຮົາຄຸຍນຳກັນນັ້ນແຫຼະ ເພາະລາວກໍເປັນຄົນເວົ້າພາສາລາວ ກໍຖືວ່າໄດ້ໂອເຄຢູ່ເດ້ພີ່ນ້ອງເອີຍເນາະ. ໄປເນາະ ບໍ່ຊຽງກັບບຸນເຈືອງລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສຸກກາຍ ທັງຜູ້ໃຫ້ແລະກໍທັງຜູ້ຮັບເນາະ ໄປເນາະ ບາຍບາຍ.